ເກືອບຮອດເມືອງງອຍແລ້ວ. ຕອນນີ້ເຈີບັນຫາກໍຄືຕາໄຟບໍ່ຮຸ່ງທຸກຄົນ. ຈັກມັນຮ້ອນເນາະ ມັນດັບເອງເລີຍ. ບັດນີ້ກໍຊິໄປຕໍ່ນະທຸກຄົນ ຈະໄປເມືອງງອຍເກົ່າທຸກຄົນ. ເສັ້ນທາງກໍຈະລຽບນ້ຳໄປເລີຍ ເຫັນບໍ່? ແຄມນ້ຳໄປ ລ່ອງໆໆໆໄປ. ອັນນີ້ເປັນບ້ານຄົນເນາະ ໃກ້ໆບ້ານຄົນ ແລ້ວກໍລ່ອງໆຕາມແມ່ນ້ຳນີ້ລົງໄປ. ກົບຈື່ໄດ້ວ່າປະມານ 40 ຫາ 50 ນາທີຈາກປາກຮ່ອມເນາະ ທີ່ກົບເຂົ້າມາເມື່ອຄືນຫັ້ນນະ ຮ່ອມໂຕສົ້ນຂົວໂຕນັ້ນ ເຂົ້າໄປພຸ້ນ ໜ້າຈະຢູ່ພຸ້ນແຫຼະ ສຸດໆພຸ້ນແຫຼະ. ລົງນີ້ກໍເອົາເລື່ອງຢູ່ເດ້ນີ້. ມາເບິ່ງວ່າລົງໄປຊິໃຊ້ເວລາຈັກນາທີທຸກຄົນ. ຕອນນີ້ 10 ໂມງປາຍ 14. Let's go. ເບິ່ງສະພາບເສັ້ນທາງນະທຸກຄົນ. ໂອ້ໂຫ ກົບກໍຂຶ້ນມາໄດ້ຈັ່ງໃດເນາະ ກໍງົງຄືກັນ ມື້ວານຂຶ້ນມາໄດ້ຈັ່ງໃດວະ ງົງເລີຍ ມືດອີກ. ດີແຕ່ວ່າລົດບໍ່ເພ ລົດດັບຊື່ໆ. ຕອນລົງມາໄວຢູ່ທຸກຄົນ 18 ນາທີເນາະ ມາຮອດນີ້ແຫຼະ. ວັນນີ້ເຮົາຊິໄປຕໍ່ ໄປເມືອງງອຍເກົ່າ. Let's go. ເສັ້ນທາງຈະເປັນຈັ່ງຊີ້ເນາະ ຈົນໄປຮອດເມືອງງອຍເກົ່າເລີຍທຸກຄົນ. ເມືອງງອຍເກົ່າກະຈະມີແຍກເນາະທຸກຄົນ ຈະແຍກກັນລ້ຽວຊ້າຍມາ ແລ້ວກະຈະເຫັນຂົວໂຕນີ້ ກົບຣີວິວໃຫ້ເລີຍເນາະ. ບັດນີ້ກະຂີ່ອີກ ຄັນຈຳບໍ່ຜິດປະມານ 20 ນາທີນີ້ແຫຼະ. ໄປ ໄປກັນຕໍ່ເລີຍ. ນ້ຳໃສດີ. ເສັ້ນທາງເນາະທຸກຄົນ ເບິ່ງ ເລິກເດ້ນີ້. ໄປກັນຕໍ່. ໂອ້ໂຫ ເລິກເລີຍ. ກາຍຫົວເຂົ່າແນ່ນອນ. ປໍ ຮອດແລ້ວທຸກຄົນ ຮອດແຍກນີ້ເນາະ ສາມແຍກຂ້າມນ້ຳມາແລ້ວກະແມ່ນເລີຍ ແລ້ວກະລ້ຽວຊ້າຍເຂົ້າໄປບ້ານເມືອງງອຍ 600 ປາຍແມັດ. ທ່າເຮືອກະຢູ່ຫັ້ນເນາະ ຢູ່ໃນພຸ້ນແຫຼະ ເພິ່ນຂີ່ເຮືອມາ. ຊອກໝ່ອງພັກເນາະທຸກຄົນ. ຕອນນັ້ນເຄີຍມາ ຄືວ່າຢູ່ລະແວກນີ້ແຫຼະ. ອັນນີ້ເປັນທ່າເຮືອເດ້ ນີ້ ມີແຕ່ຝຣັ່ງ ຊິວດີ ຄັກໆ. ລົດຈອດໄວ້ຫັ້ນ. ໂອ້ ລົງເປັນລຸ່ມອີກຫວາ. ຖ້ານອນເອົາລົດຈັກເອົາຈອດໄວ້ເຮືອນຫຼັງເທິງພຸ້ນກໍໄດ້. ໂອ້ ໂດຍ ເບິ່ງຫ້ອງກ່ອນຊະຊັ້ນ. ກໍມີຝຣັ່ງຫວາ ນີ້ ມີຝຣັ່ງເຮົານອນໂດມເອົາກໍໄດ້ ຈຶ່ງຈະມີໝູ່. ຫ້ອງໂດມນັ້ນບໍ່ມີແຂກຕິ ເບິ່ງກ່ອນ ຫວາ. ອອກເບິ່ງເອົາ. ແຄມນ້ຳນີ້ເລີຍ ໂຄ ຄດງາມ ໂຄດຊິວທຸກຄົນ. ເບິ່ງວິວ. ເມື່ອກີ້ນີ້ຍ່າງໄປກັບເອື້ອຍນັ້ນເນາະທຸກຄົນ ແລ້ວຂອງລາວກໍ 150,000 ແຫຼະ ແຕ່ສະພາບມັນກໍໄດ້ຢູ່ເນາະ. ຕອນແລກກໍວ່າຊິເອົານຳລາວ ພໍດີຍ່າງໄປເອົາເຄື່ອງ ພໍດີເຫັນແມ່ ແມ່ໜຶ່ງ ລາວກໍແກ່ແລ້ວແຫຼະ ແລ້ວກໍມາເອົາຂອງແມ່ນີ້ນະ 200,000 200,000 ກັບວິວນີ້ນະທຸກຄົນ ວິວນີ້ເລີຍ. ຂອງເອື້ອຍນັ້ນກໍວິວນີ້ ແຕ່ມັນຈະໄຄນີ້ເນາະ ຈະໄຄນີ້ ແຕ່ຢູ່ນີ້ມັນຈະເຫັນແຍກນີ້ເດ້ ກັບແຍກນີ້ ຮອຍພູເຂົາ ວິວດີ. ກະດຽວຈະກົບຊິຂຶ້ນເງິນໃຫ້ເບິ່ງເນາະ 200,000. ຫ້ອງພັດລົມເນາະ ເພາະວ່າຢູ່ນີ້ກາງຄືນມັນເຢັນນະທຸກຄົນ. ຣີວິວໃຫ້ທຸກຄົນເບິ່ງ ຫ້ອງນ້ຳ ຊັກໂຄກ ນ້ຳອຸ່ນ ກະໄດ້ເນາະ. ນີ້ເປັນໝ່ອງທ່ອງທ່ຽວເດ້ ສ່ວນຫຼາຍກະມີແຕ່ຝຣັ່ງນະ ແລະ ອີກຢ່າງຢູ່ນີ້ກະຫ້ອງຂ້າງໆກະມີແຂກ ມີແຂກ ມີແຂກ ກະເຮົາກະບໍ່ເຫງົາເນາະ. ຢູ່ຫັ້ນເມື່ອກີ້ນີ້ມີແຕ່ກົບຄົນດຽວເດ້ ແລ້ວກະຍ່າງໄປໄກເຕີບຢູ່ ລົງໄປ ຍ່າງໄປ. ໂອເຄທຸກຄົນ ວິວຄັກແຮງ. ແລ້ວວິວຕົວຫ້ອງນີ້ 150,000 ເນາະ ແລ້ວມັນເກົ່າແດ່ ມັນກໍບັງວິວນະ. ມຸມນີ້ພໍດີ ນັ່ງນີ້ ລະບຽງນີ້ເດ້ ມຸມຈັ່ງຊີ້ເດ້ ນັ່ງກິນເບຍເນາະ ຊີ້ເລີຍ. ແລ້ວວິວທີ່ເຫັນກໍຄືແບບຈັ່ງຊີ້ເດ້ ເຫັນຈັ່ງຊີ້ເດ້. ເອົາໃສ່ໄດ້ເນາະທຸກຄົນ. ດຽວອາບນ້ຳ ແລ້ວກະຊິອອກໄປເລາະເນາະ ເລາະກິນເຂົ້າກ່ອນ. ວ່າຊິນອນໜ້ອຍດຽວເນາະທຸກຄົນ ນອນຫຼັບໄປ ຕື່ນມາອີກ 5 ໂມງເຄິ່ງ. ຕອນນີ້ເອົາລົດມາຈອດ ອັນນີ້ມັນຫັກເນາະ ກໍເລີຍຕ້ອງມາຈອດ. ເງິນສົດກໍບໍ່ມີເດ້ ຂາຢຽບມັນຕົວນີ້. ເອົາໄປຊອກກິນເຂົ້າເດີ້ຄັບ. ໂດຍ ດຽວເຮົາໄປຊື້ກັນ ໄປ ໄປເລາະກິນເຂົ້າ. ໂຄດຊິວ. ຫິວເຂົ້າແຮງຕອນນີ້. ຝຣັ່ງ. ສະບາຍດີ ສະບາຍດີ. ເອົາເຂົ້າໃຫ້ເຮົາແດ່ 10,000. ເຈົ້າ ຖອນເງິນເພິ່ນກ່ອນ. ເດີ ຈັກກໍແມ່ນເງິນນີ້ວ່າແມ່ນເພິ່ນຖອນ. ຊັ້ນເຮົາໄປ ດຽວເຮົາຊື້ອັນນີ້ກ່ອນຊັ້ນ. ມີແຕ່ໃບໃຫຍ່ເນາະ. ຊື້ນ້ຳດື່ມກ່ອນ. ໂອ້ ມີໂອນ. ຖ້າໂອນແລ້ວເຮົາຂອງເງິນສົດໄດ້ບໍ່? ໄດ້. ຈ່າຍຄ່າຫ້ອງ. ມັນຊິວເດ້ທຸກຄົນ. ອັນນີ້ຈະເປັນຄອນກຣີດນະ ປູເສັ້ນຫຼັກ ແລ້ວຈະມີຮ້ານອາຫານຕ່າງໆເນາະທຸກຄົນ. ຕອນນີ້ຕາເວັນກຳລັງຕົກ ເຫັນຜາໂຄດງາມ. ເບິ່ງ ມີບາຕ່າງໆ. ຊິຍ່າງໄປສຸດພຸ້ນເບິ່ງ. ຄືບໍ່ໄດ້ຢູ່ລາວ ຄວາມຮູ້ສຶກຄືບໍ່ໄດ້ຢູ່ລາວອີ່ຫຼີ. ຄືແບບລາວ ແລ້ວເປັນລາວແບບທ່ຽວນະ ຈັ່ງໃດວະ. ມຸມນີ້ໂຄດງາມ. ບ່ອນນີ້ດັງສຳລັບອັນຕ່າງປະເທດ ຄົນດັງໆ ເຂົາເຈົ້າມັກມາ. ບໍ່ເຫັນຄົນລາວ. ອັນນີ້ບາ ຟີລຄືແບບ ຈະຄືຢູ່ສີລັງກາອ່ອນໆ ທຸກຄົນ ເພາະສີລັງກາຕອນກົບໄປ ກົບກໍວ່າຄືຫຼວງພະບາງ ອັນນີ້ມັນຄືຢູ່ຫຼວງພະບາງ ແບບມິກທຸກຢ່າງ. ນີ້ເຮືອນໂຕນີ້ເນາະ ເຮືອນຫຼັກເຊເວັນອີເລເວັນ. ດີເນາະ ໝູ່ບ້ານນີ້ ຂຽນພາສາອັງກິດໄວ້ເດີ້ທຸກຄົນ ລາວມາຊາດ ລາວອອຍ ບໍດີ້ມາຊາດ ຟຸດມາຊາດ ນວດເນາະ ນວດທຸກຢ່າງ 100,000 ກີບ. ມີຜ້າພັນຄໍຕ່າງໆ ນີ້ຄັກວ່າ ຄັກອີ່ຫຼີ ນີ້ມັກວ່າ. ໂອ້ ແທ້ມາຢູ່ຈັກສອງສາມຄືນເນາະ ກົບມານອນຄືນດຽວຫັ້ນກໍບໍ່ໄດ້. ກິນເຂົ້າແລ້ວທຸກຄົນນະ. ຈອດເລັກລົດເນາະ ມັນກໍຄ່າຈອດລາວເອີ້ນວ່າ 120,000 ກໍເລີຍ ຮະ ແພງແທ້. ສຸດທ້າຍແລ້ວກໍ 100,000 ໂອເຄ ກໍບໍ່ຮູ້ດອກ ຮ້ານທົ່ວໄປຈອດລົດ ຈອດເລັກສ່ຳນັ້ນຫັ້ນ ເທົ່າໃດ ຕ່າງຊັບພອດກັນແລ້ວເນາະ. ໄດ້ມາໄກແທ້ ນອນຈັກສາມຄືນ ຄຸ້ມຄ່າ ໜ້າຈະກັບມາໃໝ່ ມາຢູ່ສາມຄືນ ຊິວໆ ສະໂລໄລຟ໌ ໄສ້ອົ່ວແຊບ ຕອນ 15 ກໍລາຄາປະມານນີ້ແຫຼະ ຢູ່ຫຼວງພະບາງກໍສ່ຳນີ້ ຢູ່ໃນຕົວເມືອງນະ ກິນກັບເຂົ້າໜຽວ ທີ່ໄດ້ກິນສອງຄາບແລ້ວ. ແລ້ວກິນແລ້ວກໍຊິໄປຊອກນັ່ງຈິບເບົາໆ ທຸກຄົນ. ເຂົ້າອີ່ມ ໄປຊອກນັ່ງຈິບກ່ອນເນາະທຸກຄົນ. ອາກາດເຢັນ ໜາວເລີຍນະ ບໍ່ແມ່ນເຢັນດອກ 21 ອົງສາ. ຮູ້ສຶກວ່າມັນເຢັນຊ່ຳໆ ໄຊສົມບູນ ເຢັນກ່ອນເນາະ. ເປັນນ້ຳໃສ່ຂາສັ້ນຕິບໍ ຈຶ່ງຮູ້ສຶກວ່າເຢັນໂພດ. ຮ້ານນີ້ ຮ້ານນີ້ກົບເຄີຍມານັ່ງກິນຕອນນັ້ນ ຖືວ່າຄັກເລີຍ. ຄົນຫຼາຍຢູ່ເນາະ. ເຫັນຊັ້ນສອງໄດ້ບໍ່ວະ? ບໍ່ເຫັນຄົນລາວເລີຍເນາະ. ວິວດີ. ໂອ້ ມາເບິ່ງຕາເວັນຕົກດິນຢູ່ນີ້ຄັກແດ່. ດຽວມອງກົບພັກຢູ່ຫັ້ນ. ຄົນລາວທຸກຄົນກໍຕ້ອງໃສ່ເບຍເຢັນໆເລີຍ. 35 ເນາະ ລາຄາກະສ່ຳຢູ່ຫຼວງພະບາງ ກະສ່ຳທົ່ວໄປແຫຼະ. ບັນຍາກາດດີເລີຍ. ນັ່ງຊີ້ ໂອ້ ເມື່ອຍປວດຫຼັງເນາະ ນອນເຕັນຫັ້ນນະ. ປວດຫຼັງແຮງ. ສັ່ງເຟຣນຟຣາຍມານະທຸກຄົນ ກິນກັບເບຍ ຊິວໆ. ມື້ນີ້ກິນສອງແກ້ວແລ້ວກໍຊິໄປນອນພັກ. Good morning ເນາະທຸກຄົນ ສະບາຍດີຕອນເຊົ້າຈາກເມືອງງອຍ ເມືອງງອຍເກົ່າເນາະ ໜອງຂຽວ ເອີຍ ບໍ່ແມ່ນໜອງຂຽວ ຈາກເມືອງງອຍເກົ່າເນາະ. ໄປ ບັດນີ້ກໍຊິເດີນທາງກັບເຂົ້າໄປໃນເມືອງທຸກຄົນ ຊິວໆເນາະ. ຕອນນີ້ 10 ໂມງ. ຂີ້ຝຸ່ນເລີຍເນາະລູກເນາະ. ຂີ້ຝຸ່ນ ຂີ້ຝຸ່ນຫຼາຍ. ໂດນຄຸ້ມລະເນາະ. ມ່ວນ ຂີ່ລົດອັນນີ້ມ່ວນ. ແມ່ນ ມັນເປັນແອວເດ້ອັນນີ້ນະ ຄ່ອຍໄປເດ້. ເດີນທາງກັບເນາະທຸກຄົນ ມາເບິ່ງກັນວ່າໃຊ້ເວລາເທົ່າໃດຈຶ່ງໄປຮອດປາກຮ່ອມ ຕັ້ງແຕ່ທາງເຂົ້າມາພຸ້ນແຫຼະ ຊົນຂົວເນາະທຸກຄົນ. ດຽວກົບຂັບລົດກ່ອນນະ ຂໍເວລາຂັບລົດກ່ອນ. ບັນຍາກາດດີ ໜ້າຈະປະມານ 40 ຫາຊົ່ວໂມງໜຶ່ງທຸກຄົນ. ດຽວກົບ ຕອນນີ້ 10 ໂມງປາຍ 10 ເນາະ ໄປເບິ່ງວ່າກົບຊິຮອດພຸ້ນຈັກໂມງ. ຕອນມາໄປຂ້າມຢູ່ພຸ້ນເນາະ ໄດ້ໄຕ່ນ້ຳມາໄກ ບັດກັບຊິຂ້າມຕົວນີ້ເອົາທຸກຄົນ ຈວດດຽວໄປເລີຍເນາະ ຈວດ. ງາມ. ໂອ້ ໂຕທີ່ຮອດທຸກຄົນ ອອກມາຮອດນີ້ເນາະ ພໍດີ 11 ໂມງທຸກຄົນ ຖືວ່າໃຊ້ເວລາໄປ 50 ນາທີ. ມັນກໍມີຈຸດຊົມວິວຢູ່ນີ້ເນາະ ແຕ່ກົບເມື່ອຍນະ ຂີ້ຄ້ານຍ່າງແລ້ວ ກໍຈະເດີນທາງໄປເລີຍ ເບິ່ງວິວ. ມື້ນັ້ນມາຕອນຄ່ຳເນາະ ທຸກຄົນກໍບໍ່ເຫັນວິວເດ້. ນີ້ເປັນວິວຕອນສວຍທຸກຄົນ ວິວຈະງາມໆ. ນີ້ວິວຕົວນີ້ເນາະ ຈຸດນີ້ທີ່ຄົນມັກຖ່າຍຮູບກັນ ເປັນພູເຂົາທັງສອງຟາກ ແລ້ວກະຈະເປັນແມ່ນ້ຳທາງນີ້ເນາະ. ນີ້ ມັນນີ້ເລີຍ. ໂອ້ ເມື່ອຍ ທາງເປັນຂຸມຫຼາຍໂພດເນາະ. ສວຍ. ດຽວກົບຊິໝູນ 360 ໃຫ້ທຸກຄົນເບິ່ງ. ຍອດວິວຕົວນີ້ແມ່ນຜາຊົມນາງເນາະ. ຍອດວິວຕົວເທິງສຸດແມ່ນຜາແດງ. ແຕ່ຜາແດງນີ້ໃຊ້ເວລາຍ່າງຫຼາຍຊົ່ວໂມງຢູ່. ຕົວນີ້ປະມານ 15 ນາທີ. ອາກາດມັນຮ້ອນແລ້ວເນາະ. ພູເຂົາ ແມ່ນ້ຳ ວິວຂຶ້ນເທິງນະ. ດຽວກົບຊິຂຶ້ນຮູບໃຫ້ທຸກຄົນເບິ່ງ ໂຄດງາມ. ມັນຈະເຫັນພູເຂົາ ມີຂົວ ມີແມ່ນ້ຳ ແລ້ວຊ່ວງທີ່ມັນເປັນໝອກ ແບບ ໂອ້ ໂຄດຄັກເລີຍ. Yes ເດີນທາງກັບກໍໃຊ້ເວລາປະມານ 3 ຊົ່ວໂມງເຄິ່ງທຸກຄົນ ຄືເກົ່າ ຄ່ອຍໆໄປເນາະ. ແວ່ກິນເຂົ້າປຽກເນາະທຸກຄົນ ໄປຕໍ່ ຫານີ້ ມາແລ້ວ ເອົາເຂົ້າປຽກໝູຕົ້ມນຳ ຕົ້ມເຕົາຟືນຢູ່ພຸ້ນ ໃໝ່ໆເລີຍ. ຮ້ານນີ້ກົບມັກມາກິນແຕ່ກ່ອນ ແຊບ. ມີຜັກໃຫ້ ເຕີມພະລັງກ່ອນເດີນທາງຕໍ່. ໂອ້ ເຊຍ ແຊບນະທຸກຄົນ. ແຊບ. ກິນໝົດໄປ 40 ເນາະທຸກຄົນ ເຂົ້າປຽກຖ້ວຍ 35 ນ້ຳດື່ມຕຸກກາງ ຕຸກ 5000 ກໍຖືວ່າໂອເຄເດ້ 40 ນະ. ໄປ ວັນນີ້ເດີນທາງຕໍ່ທຸກຄົນ ເຫຼືອໄລຍະທາງອີກ 120 ກິໂລ ໃຊ້ເວລາປະມານ 3 ຊົ່ວໂມງທຸກຄົນ. ໄປ. ທຸກຄົນ ຕອນນີ້ 2 ໂມງເນາະ ເມື່ອຍ ໃກ້ຊິຮອດລະ ເຫຼືອອີກປະມານ 20 ປາຍນາທີຮອດຫຼວງພະບາງ. ມາແວ່ກິນປີ້ງເປັດຮ້ານເກົ່າ ແຊບເລີຍ. ຊຸດໜຶ່ງປະມານເທົ່າໃດ? ປີ້ງເປັດ 70 ເນາະ ໂອ້ 65. ມື້ນັ້ນເບິ່ງລາຄາເພຈ ຄືວ່າ 65 70. ປະມານ 100 ກວ່າບາດ ປະມານ 3 ດອນເນາະ. ເຂົ້າສວຍເນາະນີ້ເນາະ ແຕ່ບໍ່ກິນເຂົ້າ ກິນແຕ່ເປັດ. ເມື່ອຍ ຄືທາງບໍ່ດີຫຼາຍ ຂຸມຫຼາຍ ລົດບັນທຸກຫຼາຍ ມີແຕ່ຢືນ ນັ່ງຫຼາຍກໍເຈັບກົ້ນ ມີແຕ່ຢືນ ປວດແຂນ ມີຫຍັງກໍປວດແຂນ. ຢາກນອນແດ່ມື້ກີ້ນີ້ ແຕ່ຕົນຂຸມກັບຊ່ວງຕະຫຼອດ. ແຊບ ຮ້ານນີ້ແຊບນະ. ຫາກະເບິ່ງຢູ່ກ້ອງ ເບິ່ງເສື້ອຕົວເອງ ຂີ້ຝຸ່ນ ໂອ້ໂຫ ແຈ່ວແຊບເລີຍ. ຮູ້ສຶກວ່າໄດ້ຫຼາຍ. ຫຼາຍ. ປາ ທຸກຄົນ ໃນທີ່ສຸດກໍຮອດເຮືອນໝູ່ກົບເນາະ ກົບມານອນນີ້ ບ້ານໝູ່. ເບິ່ງສະພາບ ຖືວ່າເດີນທາງກັບກະ 3 ຊົ່ວໂມງ 3 ຊົ່ວໂມງກວ່າ. ຂະໜາດອັນພັກຫຼາຍເດ້ນີ້ ຖືວ່າຂີ່ໄວຢູ່ເນາະ. ປວດໂຕເບິດທຸກຄົນ. ວັນນີ້ກໍຊິອາບນ້ຳ ນອນພັກກ່ອນເນາະທຸກຄົນ. ທຣິບນີ້ກໍຖືວ່າໄປເມືອງງອຍເກົ່າເນາະ ສະຖານທີ່ທີ່ຫຼາຍຄົນບໍ່ຮູ້ຈັກ ຮູ້ຈັກແຕ່ໜອງຂຽວ. ໜອງຂຽວກໍຄືໂຕຂົວ. ເມືອງງອຍເກົ່າກໍຕ້ອງນັ່ງເຮືອໄປປະມານຊົ່ວໂມງໜຶ່ງ ແລ້ວກໍຂີ່ລົດໄປກໍປະມານຊົ່ວໂມງໜຶ່ງຄືກັນ. ເຈີກັນຄລິບໜ້າ ຫວັງວ່າຊິມັກເນາະທຸກຄົນ. ກົບກໍເຮັດຄລິບເປັນຫຼາຍວັນເລີຍ. ເຈີກັນຄລິບໜ້າເດີທຸກຄົນ. ຖ້າມັກຄລິບນີ້ກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຫ້າມສະກິບໂຄສະນາເດີ. ສຳລັບຜູ້ໃດທີ່ຢາກລ້ຽງເບຍລ້ຽງເຫຼົ້າ ຫຼືວ່າຢາກສະໜັບພອດ ກໍສາມາດສົ່ງຊຸບເປີແທັງ ຊຸບເປີແຊັດມາໄດ້ເດີທຸກຄົນ. ບາຍບາຍ ເຈີກັນຄລິບໜ້າ ບາຍບາຍ.